ກ່າວສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເໝິດສູ່ຄົນ ຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ສະບາຍດີ ສະຫວັດດີພີ່ນ້ອງ. ມື້ນີ້ກະມາພົບມາພໍ້ກັນເນາະ ສົມໃຈຄືເກົ່າພີ່ນ້ອງ. ມາພົບມາພໍ້ມື້ນີ້ບໍ່ຄືເກົ່າແລ້ວພີ່ນ້ອງ ມາພົບມາພໍ້ຢູ່ເຮືອນແລ້ວເນາະພີ່ນ້ອງເນາະ. ພີ່ນ້ອງ ໄມ້ນ້ຳໃຈກະຍັງຫາບໍ່ເຈີພີ່ນ້ອງ. ຕອນທີ່ມາແລກຫາເຫັນແລ້ວພີ່ນ້ອງ ແຕ່ຍັງບໍ່ເຫັນພີ່ນ້ອງ. ດຽວກະເຫັນແລ້ວນະພີ່ນ້ອງ ແຕ່ເມື່ອວານນີ້ ກະນ້ຳໃຈໃຫ້ນ້ອງເລນເອົາໄວ້ພີ່ນ້ອງ. ນ້ຳໃຈອອກແຕ່ເກັບ ແລ້ວກະໃຫ້ນ້ອງເລນໄປເອົາໄວ້ໃນຫ້ອງ ຈັກນ້ອງເລນເອົາໄວ້ໃສ ນ້ອງເລນໄປຫຼິ້ນແລ້ວ ໃຫ້ນ້ອງເລນມາກ່ອນພີ່ນ້ອງເນາະ ພີ່ນ້ອງເນາະ. ຊຶ່ງມື້ນີ້ພີ່ນ້ອງກະຊິມາເວົ້າໜ້ອຍໜຶ່ງພີ່ນ້ອງເນາະ. ພີ່ນ້ອງ ເວົ້າຄື ນ້ຳໃຈກໍຕ້ອງຂໍໂທດປ້າໆລຸງໆແດ່ເດີພີ່ນ້ອງ ທີ່ສົ່ງຄລິບຍ້ອນຫຼັງເນາະພີ່ນ້ອງເນາະ. ເພາະຢູ່ພູນະສົ່ງບໍ່ໄດ້ພີ່ນ້ອງ ກໍເລີຍຮອດເຮືອນນີ້ສົ່ງຄລິບພີ່ນ້ອງ. ຄລິບໃນເຄື່ອງນ້ຳໃຈຕອນນີ້ກໍຫຼາຍເນາະພີ່ນ້ອງເນາະ ມີຫ້າຫົກຄລິບພຸ້ນແຫຼະພີ່ນ້ອງ ທີ່ຍັງບໍ່ໄດ້ສົ່ງໃຫ້ປູ່ເນາະ ໃຫ້ປູ່ລົງຢູທູບເນາະພີ່ນ້ອງເນາະ ໃຫ້ປ້າໆລຸງໆດູພີ່ນ້ອງ. ແຕ່ຕອນນີ້ນ້ຳໃຈຮອດເຮືອນແລ້ວພີ່ນ້ອງ ຕໍ່ໄປກໍຄົງຊິດູຄລິບຍ້ອນຫຼັງພີ່ນ້ອງເນາະ. ນ້ຳໃຈຢູ່ເຮືອນ ແຕ່ຄລິບຍັງຢູ່ປ່າເນາະພີ່ນ້ອງເນາະ ແບບນັ້ນແຫຼະພີ່ນ້ອງ. ຕອນນີ້ນ້ຳໃຈກະເລີ່ມຕັດຜົມຫຍັງແລ້ວແຫຼະພີ່ນ້ອງເນາະ ກະມີແຕ່ຄລິບນີ້ລະຍັງບໍ່ສົ່ງພີ່ນ້ອງ. ກະອອກມາເວົ້າໃຫ້ພີ່ນ້ອງຟັງກ່ອນ ດຽວພີ່ນ້ອງກະສັບສົນວ່ານ້ຳໃຈໄປອີກແລ້ວບໍ່. ນ້ຳໃຈກະບໍ່ໄດ້ມີວຽກເລີຍດຽວນີ້ພີ່ນ້ອງເນາະ ມີແຕ່ເບິ່ງໄຮ່ນັ້ນແຫຼະພີ່ນ້ອງ ໄຮ່ຍັງໜ້ອຍໜຶ່ງນະພີ່ນ້ອງ. ເສຍຍັງບໍ່ເສຍ ຕອນນີ້ກະຢູ່ເຮືອນເນາະ ຢູ່ເຮືອນສາມມື້ ສອງມື້ ມື້ນີ້ແຫຼະ ສາມມື້ແລ້ວພີ່ນ້ອງ. ຈັກແນວໃດພີ່ນ້ອງ ອັນນັ້ນພີ່ນ້ອງ ຈັກຊິວ່າເນາະພີ່ນ້ອງເນາະ ກໍຄືເນາະພີ່ນ້ອງເນາະ ພີ່ນ້ອງກໍຢ່າເພິ່ງຕົກໃຈເນາະພີ່ນ້ອງ ເຫັນຄລິບນ້ຳໃຈເຫັນຢູ່ປ່າ ຫຼືຢູ່ຫຍັງພີ່ນ້ອງ ແຕ່ຕອນນີ້ນ້ຳໃຈຢູ່ເຮືອນແລ້ວພີ່ນ້ອງເນາະ. ນ້ຳໃຈກໍຊິພະຍາຍາມເຂົ້າ ແມ່ນພະຍາຍາມແລ້ວພີ່ນ້ອງ ຊິເຂົ້າຕອບຄອມເມັນພີ່ນ້ອງທຸກໆອັນເນາະພີ່ນ້ອງ. ໂຕໃດທີ່ນ້ຳໃຈອ່ານບໍ່ຄ່ອຍເປັນພີ່ນ້ອງ ແລ້ວນ້ຳໃຈຊິກົດຫົວໃຈ ເອົາອີໂມຈິຫົວໃຈພີ່ນ້ອງ ແລ້ວກະມີຮູບນົບມືເນາະພີ່ນ້ອງ ສົ່ງໃຫ້ພີ່ນ້ອງ. ນ້ຳໃຈກໍຕ້ອງຂໍໂທດນຳເດີພີ່ນ້ອງ ເພາະນ້ຳໃຈກະອ່ານແບບບາງອັນກະອ່ານໄດ້ພີ່ນ້ອງ ບາງອັນກະອ່ານບໍ່ໄດ້ເນາະພີ່ນ້ອງ. ຄັນອ່ານບໍ່ໄດ້ ບາງທີນ້ຳໃຈກະແຄບໄປຫາປູ່ ໃຫ້ປູ່ອ່ານໃຫ້ ແລ້ວນ້ຳໃຈຊິຕອບໄປພີ່ນ້ອງ. ບາງຄັ້ງນ້ຳໃຈກະບໍ່ໄດ້ທັກປູ່ເລີຍເນາະພີ່ນ້ອງເນາະ ສົ່ງຫົວໃຈໃຫ້ພີ່ນ້ອງ ແລ້ວກະຫາເບິ່ງເນາະ ຫາເບິ່ງໂຕໃດພີ່ນ້ອງ. ເອົາ ພີ່ນ້ອງ ກະສ່ຳນີ້ແຫຼະພີ່ນ້ອງເອີຍ ຕໍ່ໄປກະມີແຕ່ນັ້ນແຫຼະພີ່ນ້ອງ ຝາກຕິດຕາມຄລິບນ້ຳໃຈຕໍ່ໄປເນາະພີ່ນ້ອງ ວ່ານ້ຳໃຈເຮັດຫຍັງແດ່ພີ່ນ້ອງ ຢູ່ເຮືອນແລ້ວເນາະພີ່ນ້ອງເນາະ. ກະຄືວ່າແຫຼະພີ່ນ້ອງເນາະ ນ້ຳໃຈກະມີຄລິບຍ້ອນຫຼັງເນາະພີ່ນ້ອງເນາະ ຄືຄລິບຍ້ອນຫຼັງແຫຼະພີ່ນ້ອງ ລົງຕາມຫຼັງເນາະພີ່ນ້ອງເນາະ. ເອົາ ພີ່ນ້ອງ ໂອເຄແຫຼະ ສ່ຳນີ້ແຫຼະພີ່ນ້ອງ.